ສະບາຍດີເພື່ອນໆທາງເຟສບຸກ. ສືບມາເລີ ກອນກຸມໝູເດ ຈຸມຈຸມກົນ. ຂ້າພະເຈົ້າຊື່ອຳໄພ ຕະມອງ ແກ້ວວົງສີ ເປັນນັກຈັດລາຍການພາສາກຳໝູຢູ່ວິທະຍຸກະຈາຍສຽງແຫ່ງຊາດລາວ. ກ່ອນອື່ນກໍຕ້ອງຂໍສະແດງຄວາມຂອບໃຈມາຍັງທ່ານນາງ ດາລາຄຳ ໄຊຍະວົງ ຜູ້ອຳນວຍການໃຫຍ່ບໍລິສັດກຸ່ມໄຊຍະວົງ ແລະ ໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວ. ຂໍຂອບໃຈທ່ານ ຄຳບຸນ ແສງອະລຸນ ທີ່ດຳລົງຊີວິດຢູ່ອາເມລິກາ ແລະກະຂອບໃຈທ່ານອາຈານ ລັງກອນ ໄຊຍະວົງ ອາຈານສອນຢູ່ມະຫາວິທະຍາໄລແຫ່ງຊາດ ເຊິ່ງປັດຈຸບັນນີ້ເພິ່ນກຳລັງໄປຄົ້ນຄວ້າຕໍ່ປະລິນຍາເອກຢູ່ທີ່ ສປ ຈີນ ທີ່ໄດ້ມີຄຳເຫັນໃຫ້ຄວາມສຳຄັນ ຢາກໃຫ້ອຳໄພນັ້ນມາແລກປ່ຽນບົດຮຽນ ປະສົບປະການ ໃຫ້ແກ່ເພື່ອນໆທາງເຟສບຸກ ທາງຢູທູບ ເພາະວ່າເປັນນັກຈັດລາຍການວິທະຍຸກະຈາຍສຽງແຫ່ງຊາດ ແລ້ວກະເຄີຍເປັນພິທີກອນໃນງານສຳຄັນໆຕ່າງໆມາຫຼາຍປີແລ້ວ. ທັງສາມທ່ານເນາະ ກໍໄດ້ແນະນຳໃຫ້ອຳໄພລອງເຮັດສິ່ງໃໝ່ໆ. ຄົນອື່ນຫັ້ນແມ່ນເກົ່າຕັ້ງແຕ່ເຫິງນານແລ້ວ ແຕ່ວ່າອຳໄພຫັ້ນກໍຫາກໍຈະເລີ່ມຕົ້ນເຮັດເນາະ. ຄົນເຮົາກໍມີຄວາມແຕກຕ່າງຢູ່ບ່ອນນີ້ນີ້ແຫຼະ. ກໍເລີຍມານັ່ງຄິດວ່າ ເປັນຄວາມຄິດທີ່ດີທີ່ຈະໄດ້ນຳສະເໜີ ແລະກະແລກປ່ຽນຂໍ້ຄິດດີໆກັບເພື່ອນໆທາງເຟສບຸກ ທາງຢູທູບ ແລະກະສ້າງເປັນວິດີໂອແບບສັ້ນໆ ແບບທຳມະດາໆ ແຕ່ວ່າອັດແໜ້ນໄປດ້ວຍເນື້ອຫາທີ່ໜ້າສົນໃຈ. ມີນ້ອງໆຢູ່ທີ່ມະຫາວິທະຍາໄລແຫ່ງຊາດໄດ້ໂທມາຫາ ແລ້ວກະພະຍາຍາມຖາມກ່ຽວກັບການເປັນພິທີກອນ ເຊິ່ງກໍມີຫຼາຍໆຂໍ້ ແຕ່ວ່າຄັນຈະເວົ້າຍາວລວດບາດດຽວນັ້ນຈະບໍ່ສາມາດເຮັດໄດ້ເນາະ ເພາະວ່າຕ້ອງໄດ້ໃຊ້ເວລາຫຼາຍໆຊົ່ວໂມງ ຫຼາຍໆມື້. ສະນັ້ນຈະເຮັດເປັນຕອນ ເປັນຕອນ ເປັນຕອນ. ແລະມື້ນີ້ສິ່ງທີ່ນ້ອງໆຕ້ອງການຢາກຮູ້ດ່ວນ, ຄວາມຈິງແລ້ວອຳໄພຈະຕ້ອງໄດ້ເວົ້າເປັນພາສາກຳໝູເນາະ ເພາະວ່າເປັນນັກຈັດລາຍການພາສາກຳໝູ. ແລະມື້ນີ້ຈະເວົ້າໄວໜ້ອຍໜຶ່ງເພື່ອວ່າຮັກສາເວລາ. ນ້ອງໆເພິ່ນເປັນຊົນເຜົ່າລາວ ແຕ່ວ່າກໍເຄີຍເຫັນອຳໄພເປັນພິທີກອນມາກ່ອນຫັ້ນນະ, ນ້ອງໆກໍເລີຍວ່າຂໍຄຳປຶກສາ ຢາກໃຫ້ອຳໄພ ຫຼືວ່າຜູ້ເວົ້ານີ້ເວົ້າກ່ຽວກັບຊິເຮັດແນວໃດໃນເມື່ອຕົວເອງຢ້ານໄມ ແລະສັ່ນທຸກຄັ້ງທີ່ຈະເວົ້າຢູ່ຕໍ່ໜ້າຜູ້ຊົມຜູ້ຄົນຈຳນວນຫຼາຍ. ຄັນຈະເວົ້າໄປແລ້ວສັ່ນຢ້ານເນາະ ຕື່ນເຕັ້ນ. ຕໍ່ບັນຫານີ້ນີ້ ມັກມີຫຼາຍຄົນໄດ້ມີບັນຫາຕັ້ງແຕ່ໄວຮຽນເລີຍ ໂດຍສະເພາະແລ້ວກໍຢູ່ໃນຫ້ອງຮຽນເນາະ ເວລາຂຶ້ນໄປພຣີເຊັນບົດຮຽນຢູ່ໃນຫ້ອງຮຽນ, ຕໍ່ມາບາງຄົນພໍໄດ້ເຮັດວຽກແລ້ວ ກໍຕ້ອງໄດ້ເວົ້າຕໍ່ໜ້າເພື່ອນຮ່ວມງານ, ຕ້ອງໄດ້ລາຍງານ ຫຼື ນຳສະເໜີຢູ່ທີ່ກອງປະຊຸມ. ຫຼາຍໆຄົນນັ້ນ ໂອ້ຍ ບໍ່ຢາກເຮັດເລີຍ, ບໍ່ມັກ, ຢ້ານ, ໜ້າອາຍ. ແລ້ວກະອຳໄພກໍເຊື່ອວ່າຫຼາຍໆຄົນກໍຄົງເປັນເຊັ່ນນັ້ນ. ຈະສັງເກດເຫັນວ່າບາງຄົນພໍແຕ່ຮູ້ວ່າຮອດຄິວຕົວເອງຈະຂຶ້ນໄປເວົ້າແລ້ວກໍຮູ້ສຶກອຶດອັດ, ຫາຍໃຈບໍ່ທົ່ວທ້ອງ, ສັ່ນ, ຕື່ນເຕັ້ນ, ອຶດອັດຄືໃຈຊິຂາດນີ້, ຫົວໃຈເຕັ້ນຕຸບໆໆໆ. ອັນນີ້ອຳໄພເປັນ ເປັນອີ່ຫຼີ. ແລ້ວກໍບໍ່ຮູ້ວ່າຈະຄວບຄຸມຕົນເອງແນວໃດ. ບາງເທື່ອຫັ້ນນະ ຕື່ນເຕັ້ນຫຼາຍ ສຽງເວົ້າກໍສັ່ນເຄືອ, ມືສັ່ນ, ຄີງສັ່ນ, ເຫື່ອອອກຕາມມືຕາມຕີນ ແລ້ວກໍເຫື່ອອອກຕາມຄີງ. ບາງຄົນຫັ້ນເຈັບທ້ອງ, ບາງຄົນຫັ້ນຢາກທ່ຽວເຂົ້າຫ້ອງນ້ຳ, ແຕ່ວ່າບໍ່ມີຫຍັງຫັ້ນນະ ພໍໄປແລ້ວ. ຍ້ອນວ່າຫຍັງ? ຍ້ອນຄວາມຕື່ນເຕັ້ນ. ອັນນີ້ນີ້ນະ ບາງຄົນຫັ້ນໜ້າລ້າຈົນຊິເປັນລົມພຸ້ນແຫຼະ. ກໍບໍ່ເຂົ້າໃຈຄືກັນເນາະວ່າເປັນຫຍັງ. ພໍແຕ່ຈັບໄມແລ້ວ ບາງຄົນເວົ້າຕາມເວົ້າແລ້ວສຽງກໍຫາຍໄປ ຫາຍໄປ ຫາຍໄປ. ຄວາມກົດດັນກໍຍິ່ງເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ເພາະຢ້ານຄົນອື່ນຈະຮູ້ວ່າຕົວເອງຕື່ນເຕັ້ນ ແລ້ວກໍຢ້ານຄົນອື່ນຫັ້ນ ໂອ້ ຕົວເອງກຳລັງຈະເຮັດໃຫ້ເສຍໜ້າແລ້ວຫັ້ນນະ. ອັນນີ້ກໍເປັນຈຸດໜຶ່ງທີ່ຫຼາຍໆຄົນກົດດັນທີ່ສຸດ ໃນເວລາທີ່ຈະຈັບໄມມາເວົ້າ ຫຼືວ່າຢ້ານໄມຊັ້ນເດີເນາະ. ເວົ້າແບບງ່າຍໆ ເວົ້າແບບພາສາຊາວບ້ານເຮົາ. ຄວາມຈິງແລ້ວອັນນີ້ມັນເປັນເລື່ອງປົກກະຕິ, ໃຜໆກໍເປັນ, ອຳໄພເອງກໍເປັນ. ເປັນ ກວ່າຈະຝຶກຊ້ອມໄດ້ບໍ່ແມ່ນງ່າຍໆ. ສະນັ້ນໃຫ້ຄິດວ່າອັນນີ້ມັນເປັນເລື່ອງປົກກະຕິ, ບໍ່ມີແຕ່ເຮົາເປັນ, ຜູ້ອື່ນເປັນຄືກັນ, ແລ້ວກໍຫຼາຍຄົນອີກທີ່ເປັນແບບນີ້. ສະນັ້ນສິ່ງທີ່ສຳຄັນເຈົ້າຈະຕ້ອງກ້າເຮັດ, ໝັ້ນໃຈ, ບໍ່ຕ້ອງສັ່ນ, ແລ້ວກໍບອກກັບຕົວເອງຊ້ຳໆໆວ່າ ຕົວເອງເຮັດໄດ້, ບໍ່ມີໃຜດອກທີ່ເປັນ ທີ່ຈະເປັນມາຕັ້ງແຕ່ເກີດເນາະ, ບໍ່ແມ່ນວ່າຈະເກັ່ງມາຕັ້ງແຕ່ເກີດ. ທຸກຢ່າງກ່ອນຈະເກັ່ງ ມັນຈະຕ້ອງຜ່ານການຝຶກຝົນຊ້ຳແລ້ວຊ້ຳອີກ. ການທີ່ເຮົາຕ້ອງເວົ້າ, ຕ້ອງເປັນຜູ້ນຳ, ບໍ່ວ່າຈະຢູ່ໃນລະດັບໃດກໍຕາມເນາະ, ກະທັ່ງແມ່ນແຕ່ການຮ້ອງເພງ. ອັນນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ເຮົາຕ້ອງສະແດງຄວາມສາມາດຢູ່ຕໍ່ໜ້າຄົນອື່ນ. ນອກຈາກຄວາມກ້າແລ້ວ ມັນຍັງບໍ່ພໍ, ມັນຕ້ອງມີຄວາມໝັ້ນໃຈຕື່ມອີກ. ເທົ່ານັ້ນກໍຍັງບໍ່ພໍ, ອີກອັນໜຶ່ງ, ຕົວທີສາມນີ້ ເຈົ້າຕ້ອງບໍ່ສັ່ນ. ໂຕນີ້ແຫຼະໂຕບັນຫາ. ແລ້ວຈະເຮັດແນວໃດເຈົ້າຈຶ່ງບໍ່ສັ່ນ? ກ້າ ເຮົາກໍກ້າແລ້ວ. ເຈົ້າກ້າແນ່ນອນ. ເຈົ້າກ້າທີ່ຈະເວົ້າຢູ່ຕໍ່ໜ້າຫຼາຍຄົນ, ກ້າທີ່ຈະເວົ້າຢູ່ຕໍ່ໜ້າຄົນເປັນຈຳນວນຫຼາຍ, ເຈົ້າກ້າທີ່ຈະສະແດງອອກ, ຮ້ອງເພງຢູ່ຕໍ່ໜ້າຄົນອື່ນ. ເຈົ້າກ້າ, ເຈົ້າມີຄວາມກ້າ, ເພາະວ່າເຈົ້າຮູ້ວ່າຕົວເອງຫັ້ນຮ້ອງເພງມ່ວນສ່ຳໃດ, ແລະ ເຈົ້າກໍກ້າທີ່ຈະເປັນຜູ້ນຳໃນກິດຈະກຳຕ່າງໆ ຫຼື ຢູ່ໃນອົງການ ຫຼືວ່າຢູ່ໃນອົງກອນຂອງເຈົ້າຫັ້ນ, ເຈົ້າກ້າ. ແຕ່ວ່າຄວາມກ້າມີແລ້ວ, ຄວາມໝັ້ນໃຈມີແລ້ວເນາະ, ຈຸດສຳຄັນນີ້ ມັນກໍຍັງສັ່ນຢູ່. ອີເຮັດແນວໃດ? ເຮັດແນວໃດມັນກໍຍັງສັ່ນຢູ່ເນາະ. ອັນສັ່ນນີ້ແຫຼະ ມັນໄປຖ່ວງດຶງຄວາມກ້າ, ຄວາມໝັ້ນໃຈຂອງເຈົ້າໃຫ້ຫາຍໄປໝົດ. ສະນັ້ນ ເຮົາຈະຕ້ອງຮູ້ຈັກຄວບຄຸມຄວາມຮູ້ສຶກຂອງຕົວເອງບໍ່ໃຫ້ສັ່ນໄຫວ, ປະຄອງຕົວເອງບໍ່ໃຫ້ສັ່ນໄຫວ ແລະ ຈົ່ງໝັ້ນໃຈວ່າເຈົ້າເຮັດໄດ້. ທັງໆທີ່ວ່າເຮົາຄິດທາງບວກທຸກຢ່າງ, ມີຄວາມກ້າ, ມີຄວາມໝັ້ນໃຈແລ້ວ, ແຕ່ເປັນຫຍັງມັນກໍຍັງສັ່ນຢູ່? ເຮົາຊິເຮັດແນວໃດ? ທີ່ແທ້ຈິງແລ້ວນີ້ ຄວາມສັ່ນມັນມາຈາກຄວາມຢ້ານ. ຄວາມສັ່ນມາຈາກຄວາມຢ້ານ. ອັນນີ້ນີ້ແຫຼະສຳຄັນ. ເຈົ້າເຄີຍມີຄວາມຢ້ານບໍ່? ຫຼາຍໆຄົນມີຄວາມຢ້ານຍ້ອນວ່າ ຢ້ານຈະເຮັດອອກມາແລ້ວບໍ່ໄດ້ດີ, ຢ້ານເຮັດອອກມາແລ້ວບໍ່ສຳເລັດ, ຢ້ານຜູ້ຊົມຜູ້ຟັງບໍ່ເພິ່ງພໍໃຈ. ອ້າວ ແລ້ວເຈົ້າຈະໄປຢ້ານເຮັດຫຍັງ? ໄຮໄລມັນຢູ່ບ່ອນນີ້ນີ້ແຫຼະ. ເຈົ້າຈະໄປຢ້ານເຮັດຫຍັງ? ເຈົ້າຢ້ານເພາະວ່າເຈົ້າໄປສ້າງມາດຕະຖານ, ສ້າງເພດານຂອງຜູ້ຊົມ, ຜູ້ຟັງ, ແລ້ວເຈົ້າກໍຂີດເພດານໃຫ້ກັບຕົວເອງ ວ່າຕົວເອງຈະຕ້ອງໄດ້ເຮັດໄດ້ດີສ່ຳນີ້, ຄົນຟັງຈຶ່ງຈະຊົມ. ເຮັດໄດ້ດີສ່ຳນັ້ນ, ຄົນຟັງຈຶ່ງຈະພໍໃຈ. ເຮັດສ່ຳນີ້, ເຈົ້າຈຶ່ງຈະປະສົບຜົນສຳເລັດ. ບາງຄົນຢ້ານຄົນອື່ນຈະເວົ້າວ່າຮ້າຍ, ບາງຄົນຢ້ານວ່າ ເວົ້າບໍ່ໄດ້ດີ, ຢ້ານນາຍຈະຕຳໜິ, ຢ້ານນາຍຈະຮ້າຍຈະດ່າ, ຢ້ານຄົນອື່ນຈະບໍ່ເຂົ້າໃຈ. ຫຼື ມີກໍລະນີເນາະ, ບາງຄົນຖືກນາຍຕຳໜິ, ຖືກຫົວໜ້າຕຳໜິມາກ່ອນ ຫຼືວ່າຄົນອື່ນຕຳໜິມາກ່ອນ, ແລ້ວກະອາຍຈຳຝັງໃຈຈົນເສຍຄວາມໝັ້ນໃຈ, ບໍ່ເຫຼືອຄວາມກ້າຢູ່ໃນໂຕ. ສະນັ້ນ ເມື່ອເປັນແບບນີ້ ເຈົ້າຈົ່ງລືມໄປຊະ, ລືມໄປ, ລືມໄປ ແລ້ວກະລືມໄປເລື່ອງແນວນີ້. ແລ້ວໃຫ້ຄິດໃໝ່ວ່າ, ຄິດໃໝ່, ນັ່ງໃໝ່, ລຸກໃໝ່, ເຮັດໃໝ່. ໃຫ້ຄິດວ່ານີ້ຄືໂອກາດທີ່ເຮົາຈະໄດ້ສະແດງຄວາມສາມາດ ແລະ ນີ້ຄືເວທີທີ່ເຮົາຈະໂຊຜົນງານ, ໂຊຄວາມຮູ້, ໂຊຂອງດີທີ່ມີຢູ່ໃນຕົວເຈົ້າ ໃຫ້ຄົນອື່ນໄດ້ເຫັນ. ແລ້ວຖ້າເຮົາພາດໂອກາດນີ້ໄປເດ, ເຈົ້າຈະບໍ່ເສຍດາຍໄປຈົນຕະຫຼອດຊີວິດບໍ? ຫຼື ຕໍ່ໄປເຈົ້າອາດບໍ່ມີໂອກາດແບບນີ້ເລີຍກໍໄດ້, ກໍມີ, ອາດຈະບໍ່ໄດ້ພໍ້, ໝູ່ອາດຈະບໍ່ເລືອກໃຫ້ເຈົ້າເຮັດວຽກນີ້ອີກ. ແລ້ວເຈົ້າຈະກາຍເປັນຄົນຂີ້ຢ້ານແບບນີ້ຕະຫຼອດໄປຊັ້ນບໍ? ຫຼືວ່າເຈົ້າຈະເລືອກເຮັດໃຫ້ຊີວິດຂອງເຈົ້າກ້າວໜ້າ? ເມື່ອຄົນອື່ນເຂົາເຮັດໄດ້ ເຈົ້າກໍຕ້ອງເຮັດໄດ້. ຄັ້ງນີ້ອາດຈະຜິດພາດ, ແຕ່ວ່າຄວາມຜິດພາດນັ້ນຈະສ້າງໃຫ້ເຮົານັ້ນກາຍເປັນຜູ້ທີ່ເຂັ້ມແຂງຍິ່ງຂຶ້ນ. ຍິ່ງພາດຫຼາຍເທົ່າໃດ, ເຮົາກໍຈະຍິ່ງເກັ່ງຂຶ້ນ. ສະນັ້ນ, ກ້າວຂ້າມມັນໄປ, ຄວາມຢ້ານ, ຄວາມສັ່ນ, ບໍ່ຕ້ອງຢ້ານ. ແລ້ວກໍໝັ້ນໃຈວ່າໂຕເອງຫັ້ນສາມາດເຮັດໄດ້. ບໍ່ຕ້ອງສ້າງກຳແພງໃຫ້ຕົວເອງ, ທຸບມັນຖິ້ມ, ພັງມັນຖິ້ມ. ກຳແພງທີ່ວ່າເຈົ້າມາສ້າງເພື່ອກີດກັ້ນຕົວເອງຫັ້ນນະ, ວ່າຕົວເອງເຮັດບໍ່ໄດ້. ຄວາມຈິງເຈົ້າເຮັດໄດ້, ແຕ່ວ່າເຈົ້າຄິດໄປເອງ, ເຈົ້າສຳນຶກໄປເອງວ່າຕົວເອງເຮັດບໍ່ໄດ້. ສຸດທ້າຍມາກໍມາໜີບຕົວເອງ, ກົດດັນຕົວເອງ, ທັງໆທີ່ວ່າຕົວເອງມີຄວາມສາມາດບົ່ມຊ້ອນຢູ່ໃນຕົວແທ້ໆ. ສະນັ້ນ, ຄັນເມື່ອເຈົ້າກ້າເຮັດ, ເຈົ້າໝັ້ນໃຈ, ເຈົ້າກໍຈະເຮັດໄດ້ ແລ້ວກໍເຊື່ອໂລດວ່າເຈົ້າເຮັດໄດ້, ເຈົ້າເຮັດໄດ້, ເຈົ້າເຮັດໄດ້. ໂຕເຈົ້າເອງຈະຕ້ອງເຊື່ອໂຕເຈົ້າເອງ. ຖ້າເຈົ້າບໍ່ເຊື່ອເຈົ້າເອງ ແລ້ວເຈົ້າກໍຈະບໍ່ມີຄວາມໝັ້ນໃຈເລີຍ. ຈະໃຫ້ຄົນອື່ນເຊື່ອເຈົ້າໄດ້ແນວໃດ ໃນເມື່ອເຈົ້າເອງກໍຍັງບໍ່ເຊື່ອໂຕເຈົ້າແລ້ວ? ໂຕນີ້ເປັນສິ່ງສຳຄັນຫຼາຍ. ປະໂຫຍກນີ້ມັນຈະປຸກຄວາມກ້າຂອງເຮົາໄດ້ ແລ້ວກໍຈະສ້າງຄວາມຮຶກເຫີມໃນໃຈ ໃຫ້ເຮົາມີຄວາມໝັ້ນໃຈ, ເຮັດໃຫ້ເຮົາເຊື່ອໝັ້ນໂຕເຮົາເອງ. ສະນັ້ນເຈົ້າບໍ່ຈຳເປັນຕ້ອງສັ່ນ, ພຽງແຕ່ຢ່າສູ່ເອົາຕົວເອງນັ້ນໄປເປັນມາດຖານຂອງຄົນອື່ນວ່າ ຕ້ອງເຮັດແບບນີ້, ຕ້ອງເຮັດແບບນັ້ນ, ຜູ້ຟັງຈຶ່ງຈະພໍໃຈ, ຜູ້ຟັງຈຶ່ງຈະຊື່ນຊົມ, ເຂົາຈຶ່ງຈະຕົບມືໃຫ້, ຕ້ອງແບບນີ້ ເຂົາຈຶ່ງຈະເອີ້ນວ່າສົມບູນແບບ. ສົມຄວນແລ້ວບໍ່ ທີ່ຈະໃຫ້ຄົນອື່ນຫັນມາກົດດັນເຮົາເຖິງຂະໜາດນີ້? ທີ່ຈິງແລ້ວຄວາມເພິ່ງພໍໃຈຂອງຄົນເຮົາມັນບໍ່ມີທີ່ສິ້ນສຸດດອກ. ແຕ່ເມື່ອເຈົ້າເຮັດສຸດຄວາມສາມາດຂອງເຈົ້າແລ້ວ, ກໍຖືວ່າເຈົ້າເຮັດປະສົບຜົນສຳເລັດແລ້ວ. ເຈົ້າປະສົບຜົນສຳເລັດທັນທີທີ່ເຈົ້າບໍ່ເອົາຕົວເອງໄປວັດແທກກັບຄົນອື່ນ ໂດຍທີ່ເຈົ້າຄິດໄປເອງ. ເຈົ້າຮູ້ບໍ່ວ່າທຸກໆຄັ້ງທີ່ເຈົ້າກ້າອອກໄປຢືນຢູ່ຕໍ່ໜ້າຄົນຈຳນວນຫຼາຍ, ເຂົາກໍຈະຍ້ອງເຈົ້າແລ້ວ. ແລະ ທຸກໆຄັ້ງທີ່ເຈົ້າເວົ້າ, ເຈົ້າປະກອບຄຳຄິດຄຳເຫັນຢູ່ຕໍ່ໜ້າຄົນອື່ນພຽງບໍ່ເທົ່າໃດຄຳ, ເຂົາກໍຊື່ນຊົມເຈົ້າແລ້ວ. ສິ່ງສຳຄັນພຽງແຕ່ເຂົາເປີດເບິ່ງເຈົ້າທາງເຟສບຸກ, ທາງຢູທູບ ຫຼື ທາງສື່ອອນລາຍ, ກໍຖືວ່າເຂົາໃຫ້ກຽດເຈົ້າແລ້ວ. ສິ່ງນັ້ນແຫຼະຄືຕົວສະໜັບສະໜູນວ່າເຈົ້າເຮັດໄດ້ ແລະ ເຈົ້າປະສົບຜົນສຳເລັດແລ້ວ. ລອງມາເຮັດເບິ່ງ ແລ້ວກໍລອງພະຍາຍາມເວົ້າໃນສິ່ງທີ່ຫຼາຍໆຄົນ, ລອງພະຍາຍາມເວົ້າໃນທີ່ຫຼາຍໆຄົນ, ອາດຈະເລີ່ມຈາກຈຸດນ້ອຍໆ ໂດຍການປະກອບຄຳຄິດຄຳເຫັນຢູ່ໃນກຸ່ມເພື່ອນສະໜິດຂອງທ່ານ ຫຼືວ່າຢູ່ໃນຫ້ອງຮຽນ. ຖ້າທ່ານບໍ່ໝັ້ນໃຈ ຫຼືວ່າຖ້າເຈົ້າບໍ່ໝັ້ນໃຈເນາະ, ໃຫ້ເຈົ້າຂຽນໃສ່ເຈ້ຍນ້ອຍໂລດ. ບໍ່ເຂົ້າໃຈບົດຮຽນ ຈະຖາມຫຍັງກໍຂຽນໃສ່ໂລດ. ຂຽນກ່ອນ, ຮຽບຮຽງຄຳຖາມ, ຈະໄດ້ຈັກຄຳກະຢ່າເນາະ, ຈະໄດ້ຈັກພະຍາງ ຫຼືວ່າຈັກຄຳກະຢ່າ, ອາດຈະເປັນປະໂຫຍກໜຶ່ງສັ້ນໆກະຢ່າ. ເມື່ອເຮົາເກັ່ງຂຶ້ນກໍຄ່ອຍໆມີຄວາມກ້າຫານຂຶ້ນ ແລ້ວກໍເຮັດໃຫ້ເຮົາເລີ່ມທີ່ຈະຖາມອາຈານ, ເລີ່ມທີ່ຈະປະກອບຄຳຄິດຄຳເຫັນ ຫຼືວ່າລອງຮ້ອງເພງຢູ່ຕໍ່ໜ້າໝູ່ຄູ່ຢູ່ໃນຫ້ອງຮຽນ, ຮ້ອງເພງນຳໝູ່ຄູ່, ຮ້ອງເພງໃນງານສັງສັນ, ໃນງານດອງ, ແລ້ວກໍລອງເປັນຜູ້ນຳ, ນຳພາໝູ່ເພື່ອນໃນການເຮັດກິດຈະກຳຕ່າງໆ. ລອງເຮັດໃນແບບທີ່ເຈົ້າບໍ່ຕ້ອງຂີດເພດານຄວາມເພິ່ງພໍໃຈຂອງຄົນອື່ນ. ເຈົ້າຕ້ອງຄິດໂລດວ່າ ແນ່ນອນ ຄົນເຮົານະ ເຮົາໄປເຮັດໃໝ່ ມັນກໍຕ້ອງມີຄວາມຜິດພາດ. ສະນັ້ນເຈົ້າຈະຕ້ອງເຜື່ອໃຈໄວ້ໂລດວ່າ ຄວາມຜິດພາດນັ້ນແຫຼະ ຈະເຮັດໃຫ້ເຈົ້າເຂັ້ມແຂງຂຶ້ນ ແລ້ວກໍບໍ່ຕ້ອງໄປປຽບທຽບກັບຜູ້ເຂົາເກັ່ງ. ຂຶ້ນຕົ້ນໄມ້ ເຮົາຍັງເລີ່ມປີນຕັ້ງແຕ່ກົກໄປຫາປາຍ, ບໍ່ແມ່ນຢູ່ໆແລ້ວຈະເຕັ້ນໄປຫາປາຍບາດດຽວເລີຍ, ເປັນໄປບໍ່ໄດ້. ອັນນີ້ກໍເຊັ່ນດຽວກັນ, ເຮົາຈະຕ້ອງເຮັດຈາກນ້ອຍໄປຫາໃຫຍ່ ແລະ ຈະຕ້ອງເຮັດຈາກຕ່ຳໄປຫາສູງ. ການເປັນພິທີກອນກໍເຊັ່ນດຽວກັນ. ສຳຄັນແມ່ນຕ້ອງຮູ້ແທ້, ຕ້ອງຮູ້ເຖິງຖອງ ວ່າຫົວຂໍ້ທີ່ເຮົາຈະໄປເວົ້ານັ້ນຫັ້ນ ແມ່ນກ່ຽວກັບຫຍັງ. ຕ້ອງກຳໃຫ້ແໜ້ນວ່າ ເວລານີ້ຕ້ອງເວົ້າຫຍັງ, ເຮັດຫຍັງແດ່, ກຽມເນື້ອໃນໃຫ້ລະອຽດ, ຈົດແຕ້ມ, ເຖິງຈະແມ່ນສິ່ງເລັກໆນ້ອຍໆ, ແຕ່ຖ້າເຮົາບໍ່ໝັ້ນໃຈ, ເຮົາຕ້ອງຈົດ. ຈົດແລ້ວກະຝຶກຊ້ອມແລ້ວຝຶກຊ້ອມອີກ, ອ່ານແລ້ວອ່ານອີກ. ຍິ່ງເປັນຜູ້ທີ່ວ່າເຮົາຕ້ອງການເປັນພິທີກອນເນາະ, ຜູ້ທີ່ວ່າຮຽນມາໃໝ່, ບາງຄົນອາດຈະຕ້ອງອ່ານເປັນ 20 30 ເທື່ອຕໍ່ຄັ້ງຫັ້ນນະ, ຕໍ່ເທື່ອທີ່ເຮົາຝຶກຊ້ອມ, ຫຼືອາດຈະອ່ານຫຼາຍກວ່ານັ້ນ, ດ້ວຍການອ່ານຢູ່ໃນແວ່ນ, ແຍງແວ່ນແລ້ວກະອ່ານເນາະ, ຝຶກຊ້ອມຕົນເອງ. ຂັ້ນຕໍ່ໄປເຮົາອາດຈະໄປເປັນພິທີກອນ ຫຼືວ່າເວົ້າໃຫ້ ຄົນຮອບຂ້າງອາດຈະເປັນພໍ່ແມ່ ອ້າຍເອື້ອຍນ້ອງໝູ່ເພື່ອນ ເພື່ອໃຫ້ເຂົາເຈົ້າຫັ້ນຕຳໜິ ແລ້ວເອົາຄຳຕຳໜິນັ້ນມາປັບ. ສະນັ້ນຄວາມຮູ້ສຶກຂອງພວກເຮົາຫັ້ນ ເວລາທີ່ວ່າເຮົາໄດ້ສະແດງອອກຄືແນວນັ້ນແລ້ວ ມັນຈະຄ້າຍໆໃກ້ຄຽງກັບການທີ່ເຮົາໄປເວົ້າຢູ່ເທິງເວທີ. ໂຕນີ້ສຳຄັນ ຈະຕ້ອງຝຶກຊ້ອມ ໂດຍສະເພາະໃຫ້ໝັ່ນຝຶກຊ້ອມຢູ່ຕໍ່ໜ້າຄົນອື່ນຫຼາຍໆ. ອຳໄພຝຶກຊ້ອມມາຈົນນັບບໍ່ຖ້ວນ ກ່ອນທີ່ຈະສາມາດເວົ້າຢູ່ເທິງເວທີໄດ້. ການຊ້ອມເນາະ ສິ່ງສຳຄັນນັ້ນ ຫາກການຫາຍໃຈ, ການອ້າປາກ, ການວາງຄຳ, ການຂຶ້ນການລົງ ເປັນວັກເປັນຕອນ ຈະຂຶ້ນແນວໃດ, ຄຳຖາມຈະເປັນແນວໃດ, ອາດຈະຕ້ອງໃຊ້ສຽງແນວໃດ, ເວລາຕື່ນເຕັ້ນຈະຕ້ອງໃຊ້ສຽງແນວໃດ, ເວລາໂສກເສົ້າ, ເວລາທາງການ, ເວລາມ່ວນຊື່ນຈະຕ້ອງເຮັດແນວໃດ, ທຸກຢ່າງມັນຈະຕ້ອງຊ້ອມ. ຄັນຖ້າວ່າເຮົາມີຄວາມພ້ອມ ຫຼືວ່າເຮົາຊ້ອມມາຫຼາຍພໍແລ້ວ, ມັນຈະເຮັດໃຫ້ເຮົາມີຄວາມພ້ອມຫຼາຍຂຶ້ນ, ມີຄວາມໝັ້ນໃຈ, ມີຄວາມກ້າ ແລະ ສິ່ງສຳຄັນ ຄວາມຢ້ານຂອງພວກເຮົາຫັ້ນຈະຫຼຸດນ້ອຍຖອຍລົງ. ອັນນີ້ແມ່ນມີຜົນ ຖ້າວ່າເຮົາຝຶກຊ້ອມ ແລ້ວກໍຈະເຮັດໃຫ້ຄວາມສັ່ນ, ຄວາມປະໝ່າ, ຄວາມຢ້ານ, ຄວາມເກີະຄວາມເຂີນ, ຄວາມຄວບຄຸມອາລົມຂອງຕົວເອງບໍ່ໄດ້ຫັ້ນ ຈະຫາຍໄປ. ຈະເຮັດໃຫ້ເຮົາຫັ້ນເຮັດໄດ້ດີຂຶ້ນ. ດັ່ງນັ້ນຫັ້ນ ຄວາມຢ້ານເນາະ ຫຼືວ່າຄວາມສັ່ນນັ້ນ ບໍ່ຕ້ອງຢ້ານມັນ. ມັນເປັນເລື່ອງເລັກໆນ້ອຍໆ ແລ້ວກະຫຼາຍໆຄົນເປັນເຊັ່ນກັນ. ຈົ່ງປະເຊີນໜ້າກັບມັນ, ປະເຊີນກັບມັນ. ຖ້າວ່າເຮົາຢ້ານວ່າ ເອີ ຂ້ອຍສັ່ນ, ຂ້ອຍຢ້ານ, ຂ້ອຍບໍ່ເຮັດ, ແລ້ວຕໍ່ໄປຂ້ອຍກໍບໍ່ເຮັດອີກ, ເຮົາກໍຈະບໍ່ເປັນ, ເຮົາກໍຈະບໍ່ເກັ່ງ. ສະນັ້ນ ຈົ່ງປະເຊີນໜ້າກັບມັນ, ມັນຈະເກັ່ງສ່ຳໃດຄວາມສັ່ນ ຈັກມື້ໜຶ່ງເຮົາຈະຕ້ອງເອົາຊະນະມັນໃຫ້ໄດ້. ແລ້ວສຸດທ້າຍຫຼາຍໆຄົນກໍເຮັດໄດ້, ອຳໄພກໍເຊັ່ນກັນ. ຄິດແບບນີ້ແຫຼະ. ຄຳເວົ້າທັງໝົດທີ່ເວົ້າມານີ້ແມ່ນອອກຈາກປະສົບປະການຕົວຈິງຂອງອຳໄພທີ່ເປັນ. ຄວາມຢ້ານ, ຄວາມຕື່ນເຕັ້ນນີ້ນະ, ເຖິງເຮົາຈະຢ້ານປານໃດກໍຕາມເນາະ, ຖ້າເຮົາຝຶກເຮົາຊ້ອມ, ແນ່ນອນ ມັນບໍ່ຊະນະເຮົາດອກ, ປົດລັອກມັນໄປເລີຍ. ເລື່ອງສ່ຳນີ້ມັນເປັນພຽງແຕ່ ຄືອຳໄພເວົ້າຫັ້ນແຫຼະ, ມັນເປັນເລື່ອງເລັກໆນ້ອຍໆ, ບໍ່ໃຫຍ່ໂຕອີ່ຫຍັງ. ແລ້ວກະເຊື່ອໝັ້ນວ່າເຈົ້າເຮັດໄດ້, ເຈົ້າເຮັດໄດ້. ອັນນີ້ມັນເປັນພຽງເລື່ອງເລັກໆນ້ອຍໆເທົ່ານັ້ນຫັ້ນນະ. ແຕ່ວ່າຄັນຖ້າເຮົາຍັງບໍ່ຂ້າມຜ່ານຈຸດນີ້ໄດ້, ແລ້ວອັນອື່ນເດ? ວຽກໃຫຍ່ໆທີ່ຂວາງໜ້າໃນຊີວິດຂອງເຮົາ ຍັງຫຼາຍໆຢ່າງ, ບັນຫາໃຫຍ່ໆ, ບັນຫາຫຍຸ້ງກວ່ານີ້ ມີຕັ້ງຫຼາຍຢ່າງພັນຢ່າງເນາະ. ສະນັ້ນເຮົາກໍຄິດວ່າຈຸດນີ້ຈະເປັນຈຸດໜຶ່ງທີ່ສາມາດຝຶກຝົນຫຼໍ່ຫຼອມໃຫ້ພວກເຮົາສາມາດເປັນຄົນທີ່ເກັ່ງກ້າ, ມີຄວາມສາມາດ, ມີຄວາມໝັ້ນໃຈ, ແລ້ວຈະເຮັດໃຫ້ເຮົາຫັ້ນສາມາດມີທັກສະໃນການເວົ້າ, ສື່ສານກັບຄົນອື່ນໄດ້ດີຂຶ້ນ, ແລ້ວກະສາມາດໂຊຄວາມສາມາດຂອງຕົນເອງໃຫ້ຄົນອື່ນເຫັນ. ນີ້ແມ່ນສິ່ງເລັກໆນ້ອຍໆທີ່ຈະນຳເອົາມາຝາກ, ຫວັງວ່ານ້ອງດາລາເພັດ ແລ້ວກະນ້ອງສະຣອຍເນາະ ທີ່ຢູ່ມະຫາວິທະຍາໄລແຫ່ງຊາດ ໄດ້ຖາມອຳໄພເຂົ້າມາວ່າຈະເຮັດແນວໃດ ໃນເມື່ອເຮົາເວົ້າສະໄໝທຸກຄັ້ງແລ້ວເຮົາສັ່ນ, ຂຶ້ນໄປເວົ້າຢູ່ຕໍ່ໜ້າເວທີແລ້ວເຮົາສັ່ນ. ຖ້ານ້ອງໆລອງຝຶກຊ້ອມແບບນີ້ລອງເບິ່ງ, ອຳໄພເຊື່ອວ່ານ້ອງໆ ຫຼືວ່າທ່ານທີ່ຍັງບໍ່ມີຄວາມໝັ້ນໃຈໃນຕົວເອງ ຈະເຮັດໃຫ້ຕົວເອງຫັ້ນສາມາດໝັ້ນໃຈ ແລ້ວກໍມີຄວາມກ້າ ສາມາດຜ່ານຜ່າມັນໄດ້ ແລະ ສຸດທ້າຍກໍຈະປະສົບຜົນສຳເລັດ. ທຸກໆວັນຈັນຈະມີຄລິບໃໝ່ໆ ໂດຍສະເພາະແມ່ນຈະມາເວົ້າກ່ຽວກັບທັກສະໃນການເວົ້າ, ການເປັນພິທີກອນ ຫຼືວ່າການສື່ສານ, ເຊິ່ງສິ່ງນີ້ຈະສາມາດຊ່ວຍໃຫ້ທ່ານສາມາດສື່ສານ ແລ້ວກໍເຮັດໃຫ້ທ່ານສາມາດປະສົບຜົນສຳເລັດໃນການເວົ້າໄດ້. ຂອບໃຈ.